ສະບາຍດີ ສະບາຍດີ ສະຫວັດດີໝົດທຸກຜູ້ທຸກຄົນ. ມາ ມາ ພີ່ນ້ອງ ມາ ມາກິນເຂົ້ານຳກັນ ພີ່ນ້ອງເອີຍ ພີ່ນ້ອງເອີຍ. ນີ້ກໍມາພົບມາພໍ້ກັບຊ່ອງບ່າວເສີດ Channel ຄືເກົ່າ ພີ່ນ້ອງເອີຍ. ມື້ນີ້ບ່າວເສີດກໍຈະພາພີ່ພານ້ອງ ພາລຸງພາປ້າ ມາກິນເຂົ້າທ່ຽງນຳກັນ. ມາຄັບ ມາ ມາແຊບໆນຳກັນ ພີ່ນ້ອງເນາະ. ມື້ນີ້ກໍໄດ້ໝົກ ພີ່ນ້ອງເອີຍ ໄດ້ຫໍ່ໝົກ ຫໍ່ໝົກ ຫໍ່ໝົກໝູສັບ ພີ່ນ້ອງ ໝູສັບໃສ່ໝົກໃສ່ວຸ້ນເສັ້ນ ພີ່ນ້ອງເອີຍ. ແກະຫໍ່ໜຶ່ງແລ້ວ ພີ່ນ້ອງເນາະ ແຕ່ຖ້າກິນບໍ່ອີ່ມກໍແກະຫໍ່ຕໍ່ໄປ ພີ່ນ້ອງ ຫໍ່ທີສອງ. ມື້ນີ້ບ່າວເສີດເອົາມາກິນສອງຫໍ່ ພີ່ນ້ອງເອີຍ ຈັກຊິໝົດຫຼືບໍ່ ສອງຫໍ່ກໍໄດ້. ພີ່ນ້ອງກໍຢ່າລືມກົດໄລ ກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອບໍ່ໃຫ້ຜິດພາດຄລິບຂອງບ່າວເສີດ ພີ່ນ້ອງເນາະ. ພີ່ນ້ອງ ກິນບາດນີ້ ເຂົ້າຮ້ອນໆ ພີ່ນ້ອງເອີຍ ໜຶ່ງເພິ່ງໜຶ່ງ. ມື້ນີ້ວັນອາທິດ ພີ່ນ້ອງເອີຍ ວັນອາທິດທັງວັນ. ນີ້ ໝາກເຜັດ. ບໍ່ໄດ້ຢຸດງານ ພີ່ນ້ອງເອີຍ ມີງານເຮັດກໍດີແລ້ວ ພີ່ນ້ອງເນາະ. ຕັ້ງໃຈຫາເງິນ ຕັ້ງໃຈທຳງານທຳການ ມີງານໃຫ້ເຮັດກໍຣີບເຮັດ ຣີບທຳ. ມີຜັກກິນກັບ ພີ່ນ້ອງເອີຍ ກິນຜັກບົ່ວແຫຼະ. ແຈ່ວກໍມີ ມັນມີແຈ່ວ. ຮ້ອນແຊບເລີຍ. ຍັງແມງວັນຄືຫຼາຍແທ້ມື້ນີ້. ກິນສອງເມັດ ເຜັດ. ແຂງ ພີ່ນ້ອງເອີຍ ແຊ່ຕູ້ເຢັນໄວ້. ຫອມແດງກັບມີແຕ່ດິນ ພີ່ນ້ອງ. ປ້າ ຮ້ອນແທ້ເວີຍ. ນີ້ແຫຼະພີ່ນ້ອງເອີຍ ຊີວິດແຮງງານລາວ ຊື້ແບບຂອງຫຼູ ຂອງດີ ຂອງແຊບ ກັບບໍ່ມີເງິນພີ່ນ້ອງເອີຍ ບໍ່ມີເງິນ ບໍ່ມີຄຳ ມີຢູ່ ແຕ່ວ່າແບບ ແມ່ນຊິວ່າອາໄສແຕ່ຄວັກເງິນໃນກະເປົາເຈົ້າຂອງ. ໝູໝົກ ເຮົາທຳໝົກນະ ຊື້ໝູມາ 50 ບາດ ເຮົາໝົກ ເຮົາໝົກຕ້ອງໄດ້ຫຼາຍຫໍ່ເດ້ພີ່ນ້ອງ. 50 ບາດນີ້ ໄປໝົກໃສ່ຜັກໃສ່ຫຍັງ ໃສ່ຫຼາຍໆຢ່າງ ເວລາເຮົາໝົກເຮົາກໍ ມັນໄດ້ຫຼາຍຫໍ່ບາດນີ້ ກໍໄດ້ກິນຫຼາຍວັນຫຼາຍມື້. ເປັນວັນຫຍັງວະ ມື້ນີ້ແມງວັນຄືອອກມາເຕັມເລີຍ. ນີ້ກໍເອົາໄວ້ກິນມື້ແລງອີກ ພີ່ນ້ອງເອີຍ. ລະກິນບໍ່ໝົດ. ຮ້ອນຄັກແທ້. ອີ່ມແລ້ວພີ່ນ້ອງເອີຍ ລົງພໍຄືຊື່. ໂອ້ຍ ເຜັດພີ່ນ້ອງຄັບ. ເນາະ ພີ່ນ້ອງເນາະ ຄລິບນີ້ກະຂໍລາພີ່ລານ້ອງໄປກ່ອນ ພີ່ນ້ອງ ກະຂໍຈົບພຽງເທົ່ານີ້ ພີ່ນ້ອງ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນ ພີ່ນ້ອງ ເພື່ອໄມ່ຜິດພາດຄລິບຂອງບ່າວເສີດ ພີ່ນ້ອງເນາະ ເພື່ອໄມ່ຜິດພາດຄລິບໃໝ່ໆຂອງບ່າວເສີດ ແລ້ວກໍຢາກໃຫ້ບ່າວເສີດທຳອະໄລກໍສາມາດຄອມເມັນມາໄດ້ ພີ່ນ້ອງເນາະ. ໃຫ້ໄປທ່ຽວບໍ່ ໄປທ່ຽວໄປນັ້ນ ບໍ່ ຕ້ອງຖາມເຈົ້າຂອງເງິນກ່ອນ ເຈົ້າຂອງໃນກະເປົາກ່ອນ ພີ່ນ້ອງເອີຍ ມີບໍ່ເງິນໃນກະເປົາ ມີບໍ່ເງິນໃນຕິດຕົວ ນີ້ແຫຼະ ພີ່ນ້ອງເອີຍ ຝາກກົດໄລກົດແຊໃຫ້ນຳແດ່ເດີ ພີ່ນ້ອງເດີ. ຖ້າບ່າວເສີດສາມາດທຳໄດ້ບໍ່ ພີ່ນ້ອງ ຢາກເຮັດສະພານບຸນ ພີ່ນ້ອງ ໄດ້ບໍ່ ໄດ້ຢູ່ບໍ່ ພີ່ນ້ອງຄັບ? ຂໍຖາມ FC ຫຼາຍໆຄົນ ພີ່ນ້ອງເນາະ. ໂອເຄ ພີ່ນ້ອງ ຄລິບນີ້ກໍຢ່າລືມກົດໄລກົດແຊໃຫ້ນຳ. ບາຍບາຍ.